ມື້ນີ້ມີນ້ອງຄົນໜຶ່ງບອກວ່າ ຖ້າເຈົ້າເອົາຂີ້ຄວາຍແປະໜ້າ ລາວຈະຊື້ສະບູສວຍຫ້າກ້ອນວ່າຊັ້ນ. ໂອເຄ ເມື່ອເຈົ້າຂໍມາ ຂ້ອຍກໍກ້າເຮັດໃຫ້ ແຕ່ວ່າເຈົ້າຕ້ອງຊື້ສະບູສວຍຂ້ອຍເດີ. ໂອ້ ບອກເລີຍ ຖ້າໃຈບໍ່ເຖິງເຮັດບໍ່ໄດ້ອີ່ຫຼີທຸກຄົນ. ເຂົ້ານ້ຳທີ່ຂ້ອຍກິນຕອນເຊົ້ານັ້ນກໍເກືອບອອກທາງເກົ່າເລີຍ. ກໍຄືທຸກຄົນຮູ້ຫັ້ນແຫຼະ ມັນທັງເໝັນທັງເນົ່າເນາະ ທັງມີກິ່ນເນາະ. ສຳລັບໃຜທີ່ກິນເຂົ້າກິນນ້ຳຢູ່ຕອນນີ້ກໍຂໍໂທດຂໍອະໄພນຳເດີ. ຂ້ອຍຖ້າຮອບໜຶ່ງກໍເກືອບຈະເປັນລົມແລ້ວ ຂ້ອຍຍັງຖ້າຮອບສອງອີກ ເພື່ອໃຫ້ຄລິບມັນອອກມາດີທີ່ສຸດ. ກວ່າຊິເຮັດໄດ້ ກວ່າຊິໄດ້ໜຶ່ງຄລິບ ໂອ້ ບໍ່ແມ່ນງ່າຍເລີຍທຸກຄົນ. ມາ ດຽວເຮົາມາເບິ່ງນຳກັນວ່າເອົາສະບູອີສຸກລ້າງແລ້ວມັນຈະເປັນແນວໃດເນາະ ວ່າມັນຈະສະອາດດີບໍ່ ຫຼືວ່າມັນຈະເປັນຈັ່ງໃດ. ເພາະວ່າສະບູອີສຸກໂຕນີ້ເປັນສູດຮັກສາສິວ ຮັກສາຝ້າ ລົດຮອຍກະ ຮອຍຈຸດດ່າງດຳ. ໃຜທີ່ມີໜ້າໝອງຄລ້ຳ ເປັນສິວໜອງ ສິວອັກເສບ ໃຫ້ເອົາສະບູອີສຸກໂຕນີ້ໄປລ້າງເດີ. ມັນຈະທຳຄວາມສະອາດໜ້າເຮົາໄດ້ຢ່າງດີເລີຍ ຈະຊ່ວຍບຳລຸງຮັກສາໃບໜ້າຂອງເຮົາໃຫ້ມີໜ້ານຸ້ມໜ້ານຽນ. ຍັງບໍ່ພໍເດີທຸກຄົນ ຍັງເຮັດໃຫ້ໃບໜ້າເຮົາໃສຂຶ້ນ. ນີ້ເບິ່ງໜ້າພໍ່ຂ້າເລີຍ ແຕ່ກ່ອນພໍ່ຂ້າແຮງເປັນຄົນໜ້າດຳໜ້າແຫຼ້ທຸກຄົນ ແຕ່ມາເບິ່ງດຽວນີ້ກໍຮູ້ສຶກວ່າໂອເຄຂຶ້ນຫຼາຍແລ້ວ. ຊ່ວງນີ້ເຮົາຈັດໂປຣເດີ ສະບູອີສຸກຊື້ໜຶ່ງແຖມໜຶ່ງ. ສຳລັບໃຜທີ່ຢາກໄດ້ເອົາໄປໃຊ້ເອົາໄປຂາຍ ແມ່ນໃຫ້ທັກຫາພໍ່ຂ້າໄດ້ເລີຍເດີ ເພາະວ່າສະບູອີສຸກໂຕນີ້ເປັນແບຣນຂອງພໍ່ຂ້າເອງເດີ ບໍ່ໄດ້ຫຸ້ນສ່ວນກັບໃຜ. ແລະຕອນນີ້ແບຣນອີສຸກຍັງບໍ່ມີແມ່ທີມເດີ ແລະເຮົາກໍເປີດຮັບຕົວແທນທົ່ວປະເທດ. ສຳລັບໃຜທີ່ຢາກໄດ້ສະບູ ແມ່ນໃຫ້ພິມຄຳວ່າສົນໃຈໃຕ້ຄອມເມັນເລີຍເດີ.